ນີ້ແຫຼະ ອະທິບາຍແລ້ວ ອະທິບາຍແລ້ວ ກໍຄືສະຫຼຸບ ສະຫຼຸບເຮົາບໍ່ໄດ້ໄປຊື້ໃໝ່ ເຮົາແຄ່ປ່ຽນເອົາຈາກດິນນີ້ໄປເອົາດິນຢູ່ພຸ້ນ ເພາະວ່າຈັ່ງໃດເພິ່ນກໍບໍ່ຍອມຄືນເງິນໃຫ້ເຮົາແລ້ວ. ຄັນເຮົາຊິຂາຍ ຂາຍອອກເລີຍ ມັນກໍບໍ່ມີຄົນມາຊື້ ຂະໜາດລາວຍັງຂາຍບໍ່ເບິດນະ ດຽວນີ້ນະ. ມີແຕ່ເຮົາປະໄວ້ຕໍ່ໜ້າໄປ ຖ້າສົມມຸດວ່າມັນເປັນໝູ່ບ້ານ ຫຼືວ່າມັນຈະເລີນຂຶ້ນມາ ມີຄົນມາຖາມຊື້ວ່າ ເຈົ້າຂາຍບໍ່ດິນເຈົ້ານີ້ ເຮົາກໍຊິຂາຍໃຫ້. ຜິດໂລດນະ ໃຜຫ້າມເຈົ້າບໍ່? ເຈົ້າໄດ້ກັບເຮົາເລີຍນີ້ ບໍ່ ຕັ້ງແຕ່ຈ້າງໃຫ້ເຂົາຕົບປາກບໍ່? ຮະ? ເຈົ້າໄດ້ຕົບປາກຂ້ອຍຈົນເມື່ອຍ ຂ້ອຍຈະກ້າວ ຂ້ອຍຕົບເຈົ້າບໍ່ໄດ້. ເປັນຫຍັງ? ຂ້ອຍຕົບເຈົ້າບໍ່ໄດ້ເດ້ ຂ້ອຍກໍເລີຍຢາກຈ້າງ ຢາກຈ້າງເຂົາໃຫ້ຕົບປາກເຮົາ. ເຈົ້າຈ້າງເຮົານີ້ມາ ຊິຕົບປາກຕົວເອງ. ເອົາມາເງິນນະ ຊິຈ້າງ. ໂອ້ຍ ບໍ່ເກີນເລີຍ. ເຈົ້າຈະເກັ່ງ ເຂົ້າໃຈບໍ່? ເຈົ້າຈະເກັ່ງ. ຜູ້ຍິງນີ້ລັງແກຜູ້ຊາຍໄດ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕາສາວຜົມຍາວຢູ່ເຊັ່ນເຄີຍເດີ. ເຮັດຫຍັງອັນນີ້? ຜູ້ຍິງມັກເປີດຄລິບອັນນີ້ ເຄີຍເດີ ເຮັດຄືຊິເພິ່ນໃສ່ເອຟເຟັກກລິ້ງນີ້ໄດ໋. ສະບາຍດີ ສະບາຍດີເພິ່ງອາກ້ອຍ. ມື້ນີ້ເຮົາໄດ້ມີໂອກາດອອກມາບ້ານດອນເພັກອີກຄັ້ງເນາະ ເພາະວ່າອ້າຍເພິ່ງມີນັດຖ່າຍຄລິບກັບອ້າຍບິກ. ຖ່າຍຄລິບຫຍັງ? ໄກ່ອົບເຟືອງ. ໄກ່ອົບເຟືອງ. ເພາະວ່າຊິເຮັດໄກ່ອົບເຟືອງກິນ. ເຮົາຊິພາທຸກຄົນມາເບິ່ງຈຸດດິນອີກຄັ້ງໜຶ່ງ ແລ້ວກະຊິມາອະທິບາຍໃຫ້ທຸກຄົນເຂົ້າໃຈເນາະ. ຄົນບໍ່ເຂົ້າໃຈເດ້. ຫຼາຍຄົນເຂົ້າໃຈວ່າອາລິຕາຫັ້ນຊິຊື້ດິນຕອນໃໝ່ນຳລາວອີກຄັ້ງ. ທີ່ຈິງຫັ້ນບໍ່ແມ່ນ ດິນທີ່ມີບັນຫາຫັ້ນນັ້ນ ເພິ່ນຫັ້ນຈັ່ງໃດກໍບໍ່ຍອມຄືນເງິນເຮົາເນາະ. ບາງຄົນກໍຄອມເມັນມາວ່າ ເອົາເງິນຄືນແລ້ວກໍແລ້ວ ໃຫ້ມັນແລ້ວໄປ ແຕ່ເງິນທີ່ໄດ້ມາຄືນມັນມີແຕ່ 50% ແລ້ວກໍເລີຍວ່າ ໂອ້ ອາລິຕານີ້ເສຍດາຍເງິນສ່ວນທີ່ເຫຼືອຫັ້ນ ແລ້ວກໍເລີຍມີຂໍ້ຕົກລົງກັນ ນັ້ນກໍຄື ເພິ່ນຈະເອົາດິນໂຕທີ່ເຫຼືອຢູ່ນີ້ຫາໃຫ້ ດິນໃບຕາດິນໂຕນີ້ຄ່ະ ຊື້ໃນຈຳນວນທີ່ດິນທີ່ມີ ແລະເງິນສ່ວນທີ່ເຫຼືອ 80 ປາຍລ້ານຫັ້ນ ເພິ່ນຈະໃຫ້ໄປເອົາດິນຕອນໃໝ່ ໂດຍທີ່ເພິ່ນຫັ້ນບໍ່ຢາກສົ່ງເງິນເຮົາ ແລະໃຫ້ເຮົາເອົາດິນຕອນໃໝ່ໃຫ້. ແບບບໍ່ສົ່ງເງິນ ແຕ່ວ່າເອົາດິນ ເພິ່ນບໍ່ຢາກສົ່ງເງິນເຮົາ ແລະເພິ່ນໃຫ້ເຮົາໄປເລືອກເອົາດິນຕອນໃໝ່ ໂດຍທີ່ເຮົາຫັ້ນບໍ່ໄດ້ຊື້ນຳເພິ່ນໃດ ເພິ່ນເອົາມາທົດແທນຫັ້ນນະ ແລະເຮັດໃບຕາດິນອີ່ຫຍັງຄັກແນ່. ສ່ວນດິນໂຕນັ້ນມັນກໍຊິຢູ່ຄົນລະຟາກທາງກັນ ຄືທາງເຂົ້າມາດອນເພັກນີ້ ມັນຊິເປັນບ້ານ ອັນ ດິນເກົ່າເຮົາ ຫຼືວ່າແຖວເຮືອນອ້າຍບິກນີ້ ແລະອີກຟາກທາງຫັ້ນ ມັນຊິເປັນທາງດິນໃໝ່ທີ່ເຮົາໄປເອົາຫັ້ນນະທຸກຄົນ. ມັນຢູ່ຄົນລະຟາກທາງ ແຕ່ວ່າທາງເຂົາຍັງຕັດບໍ່ທັນແລ້ວຫັ້ນນະ ກໍເລີຍໂຄ້ງໄປບ່ອນໄກໆ. ແລ້ວບັດນີ້ທຸກຄົນວ່າ ຊິເອົາໄປເຮັດຫຍັງດິນນ້ຳຖ້ວມ? ມັນຊິມີໂຊນ ອັນ ມັນມີຫຼາຍໂຊນເນາະ ໂຊນນ້ຳຖ້ວມມັນກໍມີ ແຕ່ວ່າໂຊນຢູ່ສູງຫັ້ນກໍມີ ແຕ່ໂຊນທີ່ຢູ່ສູງຫັ້ນມັນຈະລາຄາຕ່າງເນາະ ກໍຄື 10 ຄູນ 20 ຫັ້ນ 78 ລ້ານເພິ່ນວ່າ. ເຮົາກໍຍັງມາຄິດອີກວ່າເຮົາຫັ້ນຊິຕັດສິນໃຈເອົາໂຕ 64 ລ້ານຕໍ່ 10 ຄູນ 20 ຫຼືວ່າ 78 ລ້ານຕໍ່ 10 ຄູນ 20 ມັນມີຫຼາຍໂຊນເດ້. ແລະໄດ້ເວົ້າກັນອີກມື້ຄືນນີ້ ເຮົາເວົ້າວ່າຈຳນວນເງິນເຮົາທັງເບິດຫັ້ນມັນຖືກຢູ່ 160,000 ບາດ ເງິນກີບກໍຊິຖືກຢູ່ 109 ລ້ານ ເກືອບ 110 ລ້ານນີ້ແຫຼະເດ້. ດິນໂຕນີ້ສ່ຳວ່າເຮົາຊື້ເອົານີ້ 20 ປາຍລ້ານໄດ໋ນີ້ ນີ້ນະ 23 ລ້ານເດ້ 68 ແມັດກາເຣນີ້. ບໍ່ ນີ້ນະ ນີ້ ໄປຂານີ້ ຮອດຫ້ອງນີ້ ນີ້ ຫ້ອງເປັນສາມຫຼ່ຽມ ສາມແຈສາກ ຫ້ອງນີ້ ນີ້ 20 ປາຍລ້ານໄດ໋ນີ້. ນີ້ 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 ຊິຍົກໃຫ້ເບິ່ງເດີ ມັນມານີ້ ນີ້ ໂອ້ ນີ້ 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 ແມ່ນບໍ່ວະ ຮອດນີ້ ຮອດນີ້ບໍ່ເຮີ້ຍ? ນີ້ໄປພຸ້ນບໍ່? ທີ່ຈິງຈະບິດຢູ່ພີ້ ຢູ່ພີ້ ຢູ່ພີ້ ພີ້ຊື່ພີ້ ພີ້ຊື່ພີ້ດິນ. ແຕ່ວ່າເຮົາຫັ້ນຍັງຊິຕິດຕໍ່ຫາຄົນແທກດິນອີກຄັ້ງໜຶ່ງເນາະ ໃຫ້ເພິ່ນມາແທກເອົາສີ່ໃບຕາດິນເລີຍ ກໍຄືເຮົາມີສອງໃບຕາດິນເນາະ ໂຕເກົ່າກັບໂຕໃໝ່ ແລ້ວກໍດິນທາງຂ້າງນີ້ ແລ້ວກໍດິນແມ່ໃຫຍ່ນັ້ນນຳ ເພື່ອວ່າເຮົາບໍ່ຢາກໃຫ້ມັນເກີດເຫດການທີ່ແບບວ່າມາຜິດຖຽງກັນ ຫຼືວ່າເຮົາຢາກມາເບິ່ງນຳກັນວ່າ ໃບຕາດິນມັນເປັນຈັ່ງໃດ ໂຕນີ້ມັນທັບຊ້ອນກັນບໍ່ ຫຼືວ່າມັນມີບັນຫາອີ່ຫຍັງ ເພາະວ່າເວົ້າກັບແມ່ໃຫຍ່ນະ ແມ່ໃຫຍ່ວ່າກໍດິນລາວຢູ່ປາກທາງໂຕນັ້ນ ສ່ວນດິນທີ່ເຮົາແບ່ງທາງມັນມີແຕ່ທາງໜ້າຫັ້ນ. ແລ້ວດິນສ່ວນທີ່ເຫຼືອມັນໄປທາງໃດເບິດຊະເນາະ? ຄັນເອົາອີກນີ້ມັນກໍຊິຜິດໃຈກັນ ຕ້ອງມາແທກກັນໝົດ. ກໍຄືຮອບນີ້ເຮົາຊິເຮັດລາຍລະອຽດຄັກແນ່ ໃບຕາດິນໂຕນັ້ນ ແລ້ວກໍໃບຕາດິນໂຕນີ້ ສີ່ໃບຕາດິນ ເຮົາບໍ່ໄດ້ຊື້ນຳເພິ່ນໃໝ່ ມີແຕ່ວ່າເພິ່ນຫັ້ນແລກປ່ຽນໃຫ້ເຮົາ ເພາະວ່າເຮົາກໍບໍ່ຢາກໃຫ້ເສຍເປົ່າຫັ້ນນະ ເງິນມາກໍ 50 ລ້ານ ມັນຊິໄດ້ຫຍັງ ຈາກ 100 ປາຍລ້ານ. ແລະສ່ວນດິນທີ່ຖົມໄປນີ້ນະ ມັນຖົມໄປດິນຄົນອື່ນນີ້ ເພິ່ນເວົ້າວ່າ ເພິ່ນຈະຈ່າຍໃຫ້ ມັນຖືກຢູ່ 14 15 ລ້ານນີ້ແຫຼະ ຫຼືວ່າຖ້າເພິ່ນຢາກຊວນເອົາມາຄືນກໍແລ້ວແຕ່ລາວວ່າ ຍັງຊິໄດ້ເຄຍກັນອີກນະ ແລ້ວກໍເຮັດບົດບັນທຶກອີ່ຫຍັງນຳກັນຄັກແນ່ ເຊິ່ງວ່າອາລິຕ້າຫັ້ນກໍໄດ້ປຶກສາພໍ່ແລ້ວ. ມາຮອດນີ້ ເອີ ຮອດນີ້ ຮອດນັ້ນ ເອີ ຮອດນີ້ ເທົ່າໃດກໍ ສາມຫຼ່ຽມອັນນີ້ 90 100 90 ບໍ່ ຊື້ຕົວນີ້ 95 ລ້ານ 95 ລ້ານ ຄິດວ່າໂຕນີ້ນີ້ 95 ລ້ານ ໂຕນີ້ ແນວຜົວລາວມາຊີ້ໃຫ້ຢູ່ນີ້ໃດ ເຮົາບອກວ່າເຮົາຢາກໄດ້ຢູ່ບ່ອນນີ້ ຜົວລາວກໍມາຊີ້ບ່ອນນີ້ ບັດໃບຕາດິນອອກແທ້ໆ ເຮົາເປັນໂຕນີ້. ຊິເອົາເຮັດຫຍັງນີ້? ທີ່ຈິງຫັ້ນ ມັນຊິກວ້າງໄປທາງພຸ້ນ ມັນກວ້າງໄປຮອດພຸ້ນໃດ ຮອດທາງ ແມ່ນ ຮອດທາງໂຕພຸ້ນ ແມ່ນ ແລະມີບັນຫາກັນແຫຼະ ເພິ່ນເວົ້າວ່າເພິ່ນເອົາທາງໃຫ້ເຂົາເຈົ້າແລ້ວ ແລະດິນທີ່ນຳໃຊ້ໄດ້ມັນມີແຕ່ສ່ຳນີ້ຫັ້ນນະ ກໍເລີຍວ່າ ເຮັດໄດ້ຢູ່ເຮືອນຄົວ ເຮັດໄດ້ຢູ່ ບັດນີ້ເຫຼືອເທົ່າໃດນີ້ ອ້າຍຊິຊື້ເອົາເລີຍ ເຮັດເຮືອນຄົວໄດ້ຢູ່ ເຫຼືອບັດນີ້ ເຫຼືອເທົ່າໃດບັດນີ້ ຄະແນນແທກຕົກແຕກກັນເບິດເນາະ ມັນເຫຼືອຈັກແມັດກະເລ ຂ້ອຍຊິເຮັດທາງອອກຂ້ອຍເລີຍ ໃສ່ຢູ່ນີ້ ເປັນທາງອອກທາງນີ້ເລີຍ. ຈະປິ່ນໜ້າບ້ານມາ ອັນນັ້ນ ປິ່ນແນວໃດກໍໄດ້ນະ ມີແຕ່ຊິອອກທາງນີ້. ເອື້ອຍ ຂາຍເຮົາຊະສາມຫຼ່ຽມເບີວິວດານີ້ເນາະ ຂາຍບໍ່ໄດ້ ບໍ່ໄດ້ ມັນຕ້ອງໄດ້ຕັດອີກໄດ໋ໃນໃບຕາດິນ. ກະຢ່າ ກະເວົ້າກັນກັບລາວໃຫ້ຕັດ ລາວບໍ່ຂາຍ. ເຮົາຖາມວ່າເຈົ້າຊິຂາຍໃຫ້ເຮົາບໍ່ 100 ລ້ານ 200 ລ້ານ ລາວວ່າບໍ່ຂາຍ. ລາວຂາຍຄຳ ບໍ່ແມ່ນວ່າຄ່າດິນນີ້ໃດ໋ ນີ້ນະ ສາມຫຼ່ຽມນີ້ໃດ໋ ລາວບໍ່ຂາຍ ເຊື່ອເຮົານີ້. ໂອ້ຍ ເອື້ອຍກະມັນບໍ່ງາມແລ້ວເນາະ ມັນເປັນດິນບໍ່ງາມ ກະຂໍຊື້ນຳລາວ ເອື້ອຍເອົາໃຫ້ຂ້ອຍຊະ. ລາວບໍ່ຂາຍ ໃຫ້ມັນມາຕັດມາຊີ້ເລີຍຊະເນາະ. ນີ້ເປັນສີ່ຫຼ່ຽມເລີຍດິນລາວກະ ໃຫ້ມັນບໍ່ຕ້ອງອັນນັ້ນນະ. ແລ້ວກະຫຼາຍຄົນເນາະ ຄອມເມັນມາວ່າ ດິນທີ່ມັນມີບັນຫາ ມັນບໍ່ຄ້ຳບໍ່ຄູນນີ້ ຊິເອົາໄປເຮັດຫຍັງ ຂາຍຖິ້ມ. ຄືມັນຂາຍແບບວ່າ ຂາຍບໍ່ໄດ້ງ່າຍຄືທຸກຄົນເວົ້າໃດ໋. ຊຸມື້ນີ້ດິນມັນວ່າງເປົ່າຫາຫຼາຍ ແລ້ວກະລາຄາແຕ່ລະບ່ອນມັນຊິແຕກຕ່າງກັນ ແລະມັນບໍ່ຄ່ອຍມີຄົນທີ່ຈະແບບວ່າ ມາຊື້ດິນຢູ່ເຂດນອກຄືເຮົາອີກຫັ້ນນະ. ບາງຄົນເຂົາກໍມັກໃນເມືອງ ບາງຄົນເຂົາກໍມັກເຂດນອກ ມັນກໍແຕກຕ່າງກັນໄປ. ດຽວຂ້ອຍຊິຢູ່ເອງ ມັນບໍ່ໝານກໍຊິເຮັດໃຫ້ມັນໝານ. ກໍຄືດິນໂຕທີ່ວ່າຊິໄປເອົາໂຕໃໝ່ຫັ້ນ ເຮົາບໍ່ໄດ້ຊື້ ເອົາມາທົດແທນກັນຊື່ໆ ເວົ້າກັນໃຫ້ຊັດເຈນຊະ. ມັນກໍມື້ໜ້າມັນກໍແພງກວ່າມື້ໜ້າຢູ່ແລ້ວ ມັນບໍ່ໄດ້ມີບັນຫາ. ເຮົາຫັ້ນບໍ່ໄດ້ວ່າຊິໄປຢູ່ໃດ ບ່ອນທີ່ວ່າດິນໃໝ່ນະ ເຮົາ ເອົາໄວ້ເພື່ອກິນກຳໄລແດ່ ຫຼືວ່າເອົາໄວ້ເປັນຊັບສິນແດ່. ຖ້າສົມມຸດເຮົາຕັດສິນໃຈເອົາແລ້ວຫັ້ນ ເຮົາກໍຊິໄປປັກຫຼັກຮົ້ວແບບຊີ້ ໃຫ້ມັນຊັດເຈນ ອີກ 5 ປີ 10 ປີ ມັນຄືຊິບໍ່ມີຄົນໄປອັນນັ້ນບໍ່ເຮີຍ. ຄັນສົມມຸດເຮົາໄປປັກຫຼັກຮົ້ວອ້ອມກັບ ອ້ອມຮົ້ວໄວ້ຢູ່ຫັ້ນນະ ອີກ 5 ປີ 10 ປີ ມັນຊິ ມັນຊິເປັນຫຍັງ? ເພບໍ່? ບໍ່ເພ ບໍ່ເພບໍ່? ຄັນໃສ່ຫຼັກປູນກໍບໍ່ເປັນຫຍັງ. ຫຼັກປູນເລີຍ ຫຼັກໄມ້ ຫຼັກໄມ້ເສື່ອມສະພາບ ຢູ່ດົນຢູ່ດອກ ໄມ້ສັກໄມ້ອັນນີ້. ຢາກເຮັດແບບນີ້ເດ້ຊະ ເຮັດແບບນີ້ເດ້ ມັນຊິທົນຢູ່ບໍ່? ນີ້ນານີ້ ສາທຸ ເອື້ອຍ ປັນໃຫ້ເຮົາຊະນີ້ ສາມຫຼ່ຽມເບີບິວດານີ້ ໃຫ້ເຮົາຈົບຂ່າວເລີຍນີ້. ນີ້ ໃຫ້ລາວສີ່ຫຼ່ຽມອັນນີ້ ລາວຊິໄປເຮັດອີ່ຫຍັງອັນນັ້ນ ລາວຊິໄປເຂົ້າໄປເຮັດຂອງລົດ. ເອີ ດິນລາວໃດນີ້ເດ້ ເປັນສາມຫຼ່ຽມ. ຕອນທີ່ດິນລາວຊື້ ແມ່ນ ຕອນທີ່ດິນລາວຊື້ຕອນນັ້ນລາວກໍບໍ່ຮູ້ວ່າ 20 ຄູນ 20 ລາວຕອນນັ້ນຫັ້ນ ມັນເອີ້ນເຂົ້າໄປພຸ້ນ ມັນເປັນແບບໃດຫັ້ນນະ. ມັນເປັນສາມຫຼ່ຽມ. ເອື້ອຍລາວໃຈດີ ບາງທີລາວໃຫ້ກໍມີ. ແບບມາເປັນອັນນີ້ຊື່ໆ ແລ້ວກໍຍອກເຂົ້າໄປຫາ. ໄປອາບນ້ຳຢູ່ໃສນີ້? ຈັກນັ້ນແຫຼະ. ນີ້ແຫຼະ ອະທິບາຍແລ້ວ ອະທິບາຍແລ້ວ ກໍຄືສະຫຼຸບ ເຮົາບໍ່ໄດ້ໄປຊື້ໃໝ່ ເຮົາແຄ່ປ່ຽນເອົາຈາກດິນນີ້ໄປເອົາດິນຢູ່ພຸ້ນ ເພາະວ່າຈັ່ງໃດເພິ່ນກໍບໍ່ຍອມຄືນເງິນໃຫ້ເຮົາແລ້ວ. ຄັນເຮົາຊິຂາຍ ຂາຍອອກເລີຍ ມັນກໍບໍ່ມີຄົນມາຊື້ ຂະໜາດລາວຍັງຂາຍບໍ່ເບິດນະ ດຽວນີ້ນະ. ມີແຕ່ເຮົາປະໄວ້ຕໍ່ໜ້າໄປ ຖ້າສົມມຸດວ່າ ມັນເປັນໝູ່ບ້ານ ຫຼືວ່າມັນຈະເລີນຂຶ້ນມາ ມີຄົນມາຖາມຊື້ວ່າ ເຈົ້າຂາຍບໍ່ດິນເຈົ້ານີ້ ເຮົາກໍຊິຂາຍໃຫ້. ຄັນສົມມຸດວ່າເຮືອນທາງຂ້າງ ເຮືອນຫຍັງເຂົາມາຢູ່ເນາະ ນັ້ນແຫຼະ. ໂອເຄ ແລະດິນໂຕນີ້ກໍເປັນຂອງອ້າຍເຜິ້ງ ສ່ວນດິນໂຕພຸ້ນນະ ເປັນຊັບສິນ ຂອງອາລິຕະ ກໍຊິໃຊ້ເປັນ ອາລິຕາ ສາວຜົມຍາວ. ເປັນຫຍັງຄືບໍ່ໃສ່ຊື່ເຈົ້າ? ໃສ່ຫຍັງ ຂ້ອຍໄດ້ແລ້ວເດ້. ປັນກັນບໍ? ເຈົ້າວ່າແນວໃດ? ປັນກັນ. ວ່າຈັ່ງໃດເກາະ? ມີເມຍໜ້ອຍເດ້. ບໍ່ ອ້າຍເຜິ້ງເວົ້າວ່າ ເຈົ້າຊິມາເອົາເມຍດອນເພັກ. ເຈົ້າແບ່ງຕົວນີ້ເດີ ເປັນຊັບສິນຂອງມັນເດ້. ເຈົ້າຊິມາເອົາເມຍດອນເພັກ. ມີໃຜຢູ່ໃນນີ້? ເຈົ້າເວົ້າວ່າ ເພິ່ນເວົ້າຫຍອກອາລິຕາວ່າ ເຮົາກໍແຍກກັນຢູ່ ຂ້ອຍຊິມາເອົາເມຍຢູ່ດອນເພັກ ເຈົ້າກໍໄປເອົາຜົວຢູ່. ເຈົ້າຫາຊິໄປຢູ່ນີ້ ຂ້ອຍກໍເວົ້າຫຼິ້ນເວົ້າຫົວໃນຄລິບ. ໄປອັນ ເພິ່ນເວົ້າວ່າເຮັດເຮືອນຄົນລະຫຼັງ ແລ້ວຊິແຍກກັນຢູ່ເຮັດຫຍັງ? ກ່ອນອື່ນຫັ້ນ ຫາເງິນເຮັດຮົ້ວກ່ອນ ຊິໄປຫາເຮັດເຮືອນດອກເດີ. ເອື້ອຍລາວຊື່ຫຍັງວະ? ຂາຍເຮົາຊາວສາມຫຼ່ຽມນີ້ ເນາະ 5 ລ້ານ ກໍພໍລະ ສາມຫຼ່ຽມນີ້ ຍັງຊິຫາມື້ຫາຍາມ ລາວຊິໃຫ້ຢູ່ດອກ ເບິ່ງນີ້ ລາວກໍຈັກຊິເອົາໄປເຮັດຫຍັງ ມັນບໍ່ງາມເດ້. ມັນເປັນສາມຫຼ່ຽມບັດນີ້ເນາະ. ບໍ່ຂາຍ. ພີ້ແຫຼະ. ເອົາ ສົມມຸດວ່າ ຄັນລາວບໍ່ໃຫ້ ຄັນລາວບໍ່ໃຫ້ກໍເຮັດໄປ ກໍຈຳເປັນແລ້ວເຮີ້ຍ. ເຮັດໄປຫັ້ນແລ້ວກໍເຮັດມາຫັ້ນ. ແມ່ ໄອ້ແສງຢ່າຫົວຕິ. ເຮັດກຳແພງເນາະ ໄອ້ແສງ ກຳແພງຊິແສກ. ຕົວນີ້ນີ້ປິດສະໜາເລີຍເດ້ນີ້. ໃນນີ້ຈັກຊິເຮັດບ່ອນຫຍັງ ອັນນີ້ຫຼີ້ໄພບໍ? ເປັນຫ້ອງລັບ. ບໍ່ວ່າເອື້ອຍລາວຊິບໍ່ໃຫ້ນີ້ນະ ເອື້ອຍໃຫ້ຊາວສາມຫຼ່ຽມມັນ. ດິນຄົນລະຕອນກັນ ບໍ່ໄດ້ກ່ຽວກັນ ລາວບໍ່ຂາຍຫຍັງວະ. ເຈົ້າຕັດສິນກ່ອນລາວ ແລ້ວຄ່ອຍເວົ້າກັບລາວ. ເຈົ້າເຊື່ອເຮົານີ້. ຫື ບໍ່ຕ້ອງເວົ້າ ບໍ່ຕ້ອງເວົ້າວ່າບໍ່ຂາຍ ເຈົ້າຢູ່ຊື່ໆ ຫຸບປາກ. ເປັນເຮົາ ເຮົາກໍບໍ່ຂາຍ ມັນເພາະກະເທີຍ. ແສງໄປຕົບປາກອາລິຕາໃຫ້ກູນະ ໄປຕົບປາກອາລິຕາໃຫ້ກູນະ. ເອົາເທດກູໄປສ່ຽງນຳມຶງອີກ. ເວົ້າຢູ່ບໍ່ຂາຍ ບໍ່ຂາຍ. ອັນນີ້ກໍເປັນດິນຄົນອື່ນແຫຼະ ແຕ່ວ່າເຂົາ ດິນລາວແຫຼະ ເອື້ອຍ ອັນໂຕອື່ນນະ. ລາວ ຫຼືວ່າລາວຂາຍໃຫ້ຄົນອື່ນແລ້ວຍັງ? ແສງ ກູຈ້າງມຶງນຳມາ ມຶງຖືກເລກເທົ່າໃດ? 300,000. ກູຈ້າງມຶງ 400,000 ຕົບປາກອາລິຕາໃຫ້ກູນະ. ຢ່າສ່ຽງເຖາະ. ກໍນັ້ນແຫຼະ ກໍເລີຍວ່າຊິຂໍນຳລາວນີ້ ລາວຊິບໍ່ໃຫ້ບໍ່? ມັນສາມຫຼ່ຽມ ອັນນີ້ມັນເຮັດຫຍັງບໍ່ໄດ້ເດ້. ບາງເທື່ອລາວອາດຈະເອົາໄວ້ຂາຍກັບດິນໂຕນີ້ກໍມີ ເພາະວ່າໂຕນີ້ຍັງເປັນຂອງລາວຢູ່ ແຕ່ວ່າ ຂອງເອື້ອຍອັນລາວທີ່ຊື້ໄປນຳມັນດິນຈັດສັນນັ້ນແຫຼະ ລາວກໍແບ່ງຂາຍ ອັນນັ້ນເຂົາກໍບໍ່ວ່າຫຍັງດອກ ເຮັດອັນນີ້ມັນກໍເປັນສີ່ຫຼ່ຽມເລີຍເດ້ດິນ. ຈະຕ້ອງໄປຕິດຕໍ່ເອງ ເຈົ້າບໍ່ຟ້າວເວົ້າກ່ອນ. ນັ້ນແຫຼະ ຊິເອີ້ນລາວມາແຫຼະ ລາວວ່າມີຫຍັງກໍເອີ້ນເອື້ອຍເດີ ເອື້ອຍຊິມາເອງ. ຢາກໃຫ້ມັນງາມ. ເອື້ອຍຊິມາອັນເວົ້າຊ່ອຍ ມາເປັນພະຍານຊ່ອຍລາວວ່າ. ຢູ່ບ້ານຢູ່ຫຍັງດິນສ່ວນອີຫຍັງ ສ່ວນຫຼາຍກໍຍັງເຂົາກໍເວົ້າກັນຢູ່ຊັ້ນແຫຼະ ຢາກໃຫ້ມັນຊື່ມັນງາມ. ກໍຕັດເອົາ. ເຮົາກໍເວົ້າກັນ ແບ່ງກັນ ປັນກັນເອົາ. ກໍເປັນທາງອອກຂ້ອຍເລີຍບາດນີ້ ມັນກໍຊິງາມຂຶ້ນບາດ. ກໍແມ່ນນະ ຄືເປັນຂ້ອຍ ຂ້ອຍກໍໃຫ້ ຂ້ອຍຊິເອົາໃຫ້. ກໍລາວຊິບໍ່ໃຫ້ບໍ່ ເອື້ອຍເອີຍ? ໄມບໍ່ໄດ້ຍິນນະ. ມັນບໍ່ງາມ ຄືເປັນຂ້ອຍ ຂ້ອຍກໍປັນໃຫ້ ແລ້ວກໍແລ້ວນີ້ ຂ້ອຍເຮັດຮົ້ວອັນນີ້ຊ່ຳນີ້ເນາະ ເອົາໄປເຮັດຫຍັງຫັ້ນ? ເຈົ້າປັນແລ້ວເຈົ້າຊິຂາຍໃຫ້ລາວເທົ່າໃດ? ເອົາສົມມຸດ ເຈົ້ານີ້ 5 ລ້ານກໍເອົາໄປໂລດນະ. ໂຍ ໃນອັນ 6 ປີກ່ອນເຈົ້າຂາຍຄຳ 11 ບາດ. ຫັ້ນເດ້ ທາງນັ້ນເດ້. ແລ້ວປັດຈຸບັນເຈົ້າຊິຍອມຂາຍເທົ່າໃດ ຄຳ 11 ບາດ? ເອົາ ຈັກລ້ານກໍລາວຊື້ອັນນີ້? 70 ບາດບໍ່ນີ້? 70 ປາຍລ້ານລາວຊື້ເອົາ. 70 ປາຍລ້ານ. ໂອ້ ສ່ຳນີ້ກໍບໍ່ວ່າຕິ. ລາວກໍຊິບໍ່ໃຫ້ບໍ່ ຈັກ 5 ລ້ານຊະ ສາມເດືອນ. ໂອ້ຍ ບໍ່ໄດ້ ຂະໜາດດິນກະຈອກອັນນີ້ຍັງ 20 ປາຍລ້ານ ເຈົ້າກະ ເອົາ ໄລ່ເປັນແມັດກາເລໂລດເອື້ອຍ ຄືເກົ່າ. ອ້າວ ຈັກແມັດກາເລ? ໄລ່ເປັນແມັດກາເລເລີຍ. ຊູຊີຄືຫວຽດເນາະເຈົ້າເນາະ. ບໍ່ແມ່ນຊູຊີ. ບໍ່ແມ່ນຊູ ງາມ. ໂຢ ເຈົ້າບໍ່ໄດ້ຖືກເລກບໍ່? ຈ້າງ 100,000 ໄປຕົບປາກ. ເຂົ້າໃຈບໍ່? ເຮົາບໍ່ຢາກໃຫ້ເຈົ້າເວົ້າໄປກ່ອນ ເຂົ້າໃຈແຫຼະ ສິ່ງທີ່ມັນຍັງບໍ່ເກີດ ບໍ່ຢາກໃຫ້ເວົ້າ ເວົ້າວ່າຊິເອົາ ຊິເອົາ. ເອົາໃສ່ ເອົາໄປ. ບໍ່ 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 ບໍ່. ເປັນສູນ ເວົ້າກັບລິຕາແຫຼະ ສູນໂລດກູ. ດີແລ້ວ ດິນຄົນລະຕອນ ຢູ່ຄົນລະບ່ອນ. ສາມຫຼ່ຽມ ເອື້ອຍລາວໃຫ້ ເອື້ອຍລາວໃຈດີ. ຮະ ມາຕັດສິນແທນອີກແຫຼະ. ແສງ ເອົານຳ ກູໃຫ້ມຶງ 500,000 ໄປ ມຶງຖືກເລກ 300,000. ບໍ່ ບໍ່. ນີ້ ບໍ່ມີໃຜຈ້າງເຮົາ ເຮົາຍັງຕົບເຈົ້າໄດ້. ປັ້ນ ປັ້ນແລ້ວກໍແລ້ວເນາະ ແລ້ວຈັ່ງເວົ້າກັນ. ຖຽງກັນຢູ່ ໄວລຸ້ນສ້າງໂຕວ່າຊັ້ນ ເຈີແຕ່ບັນຫາ. ສ້າງໂຕມາແຕ່ໃສ? ຫັ້ນແຫຼະ ຄັນເຮົາບໍ່ຮູ້ຈັກອັນຜິດພາດ ເຮົາກໍບໍ່ຮູ້ຈັກແກ້ໄຂເນາະ. ກໍແມ່ນ ແຕ່ວ່າທຸກຄົນມັນຕ້ອງມີຜິດພາດ. ເປັນບ້ານພັບມາໂລດໃດ ມັນບໍ່ແມ່ນຄຳສີໄດ໋ ມັນຊິວ່າ ເກືອບ ເປັນບ້ານພັບ. ຄັນສົມມຸດເຮົາບໍ່ລົງມານີ້ ເຈົ້າເຄີຍໂທຫາເຮົາ ເຈົ້າສາລະພາບມາໄໝ? ບໍ່ນະ. ເວົ້າມາ. ບໍ່ນະ. ເອົ້າ ແລ້ວໄປສ່ຳນີ້ແຫຼະທຸກຄົນ ເຮົາຊິປິດ. ອ້າຍເຜິ້ງໂທຫາອາລິຕາຕອນນະ ເວົ້າວ່າ ເຈົ້າຍອມແລ້ວ ແລ້ວກໍແລ້ວໄປ ໄປ ເອົາເງິນ 50 ລ້ານ. ສ່ວນອາລິຕາກໍວ່າ ບໍ່ ຂ້ອຍບໍ່ຍອມ ຂ້ອຍຊິລົງໄປເວົ້າເອງ. ກໍເລີຍວ່າທຸກຄົນຄອມເມັນວ່າ ຄືອ້າຍເຜິ້ງຄືບໍ່ເຫັນເວົ້າຫຍັງ ກໍຄືຜູ້ຊາຍເນາະ ຜູ້ຊາຍຊິໄປເວົ້າກັບຜູ້ຍິງມັນກໍບໍ່ແພ້ຫັ້ນນະ ກໍເລີຍວ່າ ເອົ້າ ຜູ້ຍິງກັບຜູ້ຍິງເວົ້າກັນມັນຈຶ່ງຊິແພ້ກັນ. ໄກ່ອົບເຟືອງເຈົ້ານີ້ຊິເກີດຢູ່ບໍ່ເຮີຍ? ມັນຊິມືດເລີຍໄດ໋ນີ້. ຕຳບໍ່ຊິໄຂ່ຍັດໃສ່ ບໍ່ໄດ້. ສະບາຍດີສາວນ້ອຍ. ສະບາຍດີ ອາລິຕາສາວຜົມຍາວ ສະບາຍດີເດີຈ້າ. ບໍ່ໄດ້ມານີ້ເຫິງລະ ພໍດີສອງສາມເດືອນໄດ້ແຫຼະ. ໂອ້ ຄືຫຍັງນະ ຄືໜາວໄປຊີ້ເນາະ. ມາຮອບນີ້ພໍດີບັນດາເປັນບ່າວເດີ ກັບນິຕາ ນິຕາກໍຄືຈະໄວລົງເນາະ. ເພິ່ນສູງຂຶ້ນເດ້. ນິຕາຈະຈ່ອຍລົງແມ່ນບໍ່? ເພາະວ່າ ເຈົ້າບໍ່ເຫັນຂ້ອຍໂດນ. ລະຫາຍ ຂ້ອຍມີແຕ່ຕົວະແລ້ວເດ້ ຂ້ອຍເຊົາຕົວະ ຂ້ອຍມາແລ້ວແມ່ ເຊົາຄຽດເດີ ເພາະວ່າສາວນ້ອຍມັກຕົວະວ່າມື້ນັ້ນມື້ນີ້ ຈົນລາວຊິນຫັ້ນນະ ຈົນບໍ່ຢາກເວົ້າແນວ. ຄ່ຳແລ້ວນີ້ ບໍ່ໄດ້ກິນ. ໄປໆ ຄຳວ່າໄກ່ອົບເຟືອງບໍ່ໄດ້ກໍດັງໄຟໃສ່ຖ່ານ ແລ້ວກໍເອົາປີບຫຸ້ມເດີ. ໂອເຄທຸກຄົນ ມີແຕ່ເຮົາຊິຂໍອະນຸຍາດປິດຄລິບເດີ. ປິດໂລດນະ ໃຜຫ້າມເຈົ້າບໍ່? ເຈົ້າໄດ້ກັບເຮົາເລີຍນີ້ ບໍ່ ຕັ້ງແຕ່ຈ້າງໃຫ້ເຂົາຕົບປາກບໍ່? ຮະ? ເຈົ້າ ເຈົ້າໄດ້ ຕົບປາກຂ້ອຍຈົນເມື່ອຍ ຂ້ອຍຈະກ້າວ ເອົາ ຂ້ອຍຕົບເຈົ້າບໍ່ໄດ້. ເປັນຫຍັງ? ຂ້ອຍຕົບເຈົ້າບໍ່ໄດ້ເດ້ ຂ້ອຍກໍເລີຍຢາກຈ້າງ. ຢາກຈ້າງເຂົາໃຫ້ຕົບປາກເຮົາ. ເຈົ້າຈ້າງເຮົານີ້ມາ ຊິຕົບປາກຕົວເອງ. ເອົາມາເງິນນະ ຊິຈ້າງ. ໂອ້ຍ ບໍ່ເກີນເລີຍ. ເຈົ້າຈະເກັ່ງ ເຂົ້າໃຈບໍ່? ເຈົ້າຈະເກັ່ງ. ຜູ້ຍິງນີ້ລັງແກຜູ້ຊາຍໄດ້ ບໍ່ໄດ້ຜູ້ຍິງ ຜູ້ຊາຍຕີຜູ້ຍິງ ເພາະວ່າມັນຊົ່ວ ມັນໝາ. ບັດຜູ້ຍິງຕີຜູ້ຊາຍ ຕີອຶໆໆໆ ກໍຈົນໜ້າແດງ. ຍ້ອນວ່າຫຍັງ? ຜູ້ຊາຍມັນຊົ່ວ ສົມນ້ຳໜ້າມັນນະ ຖືກຕີສົມນ້ຳໜ້າມັນ. ແລ້ວຜູ້ຍິງຕີຜູ້ຊາຍເດ້? ຮະ? ຍ້ອນເຂົາຮັກ. ດຽວອາລິຕາຊິມາໄລ່ໃຫ້ເບິ່ງເນາະ ດິນເກົ່າເຮົາຫັ້ນ 296 ແມັດກາເລ ທີ່ວ່າເຮົາຊື້ນຳເພິ່ນຫັ້ນນະ ຖືກຢູ່ແມັດກາເລລະ 320,000 ແລະມັນມີບັນຫາແບບຊີ້ເນາະ ເຮົາກໍເລີຍໄດ້ໄປແທກດິນທີ່ວ່ານຳໃຊ້ໄດ້ອີ່ຫຼີ ມັນມີແຕ່ 68 ແມັດກາເລ ລາຄາມັນກໍຊິຖືກຢູ່ 21,824,000 ກີບ. ແລ້ວເຮົາກໍເອົາມາລົບກັນເນາະ ມາລົບໂຕເງິນທີ່ເຮົາຊື້ນຳເພິ່ນນະ 95 ລ້ານ ແລະຊື້ 68 ແມັດກາເລມັນຖືກ 21 ລ້ານ ແລະເງິນທີ່ຍັງເຫຼືອທີ່ເພິ່ນຕ້ອງສົ່ງເຮົາຄືນ ຈຳນວນເງິນມັນຖືກຢູ່ 73,175,000 ແລະມາບວກກັບດິນທີ່ວ່າເພິ່ນຖົມກາຍຫັ້ນເນາະ ຄືວ່າດິນທີ່ຖົມໄປດິນຄົນອື່ນຫັ້ນນະ ເພິ່ນຈະສົ່ງເຮົາຄືນ ແລະຈຳນວນດິນທີ່ວ່າມັນເກີນໄປຫັ້ນ ມັນຖືກຢູ່ເທົ່າໃດ ເບິ່ງກ່ອນ ມັນຖືກ 9.5 ລົດ 9.5 ລົດ ລົດລະລ້ານຫ້າ ມັນກໍຖືກຢູ່ 14,250,000 ທີ່ເພິ່ນຕ້ອງສົ່ງເຮົາ ສະເພາະຄ່າດິນ ຄ່າຖົມດິນຫັ້ນແຫຼະ ທີ່ເພິ່ນຕ້ອງສົ່ງເຮົາ ແລ້ວກໍມາບວກກັນທັງຄ່າຖົມດິນ ແລ້ວກໍທັງຄ່າເງິນດິນສ່ວນທີ່ເຫຼືອທີ່ເຮົາຊື້ນຳເພິ່ນຫັ້ນ ມາລວມເຂົ້າກັນເປັນ 87,425,000 ເພາະວ່າຈັ່ງໃດເຮົາກໍຊິຊື້ເອົາຊະ ໂຕ 68 ແມັດກາເລຫັ້ນນະ ແລະເງິນທີ່ເພິ່ນຕ້ອງສົ່ງເຮົາຄືນກໍຄື 87,425,000 ແລະເພິ່ນຫາບໍ່ມີເງິນສົດໃຫ້ເຮົາ ຫຼືວ່າເພິ່ນບໍ່ຢາກສົ່ງເງິນເຮົາຄືນ ເພິ່ນກໍເລີຍ ເອົາ ເອື້ອຍມີຂໍ້ສະເໜີໃຫ້ເຈົ້າຫັ້ນ ໄປເລືອກເອົາດິນຕອນໃໝ່ ທີ່ເປັນດິນຈັດສັນໃໝ່ຢູ່ຄົນລະຟາກກັນ. ຊື້ເທົ່າໃດ? ແຕ່ດິນທີ່ເຮົາຈະໄດ້ ຄັນເຮົາບໍ່ຕື່ມເງິນຫັ້ນນະ ດິນທີ່ເຮົາຈະໄດ້ມັນມີແຕ່ 15 ຄູນ 20 ນີ້ແຫຼະ 15 ຄູນ 20 ມັນຖືກຢູ່ເທົ່າໃດ? ຍັງບໍ່ແນ່ໃຈວ່າເຮົາຊິເອົາໂຕ 10 ຄູນ 20 64 ລ້ານ ຫຼືວ່າ 10 ຄູນ 20 78 ລ້ານ. ຖ້າມັນເຫຼືອຫຼືບໍ່ພໍເລັກໆນ້ອຍໆ ເຮົາກໍຊິຕື່ມເງິນໃສ່ຫັ້ນນະ. ທີແລກກໍຄິດວ່າຊິບໍ່ເອົາເລີຍຊະດິນໂຕນີ້ ແລ້ວອ້າຍເຜິ້ງວ່າ ໂອ້ຍ ເອົາເປັນທາງອອກເລີຍຊະ ກໍເລີຍວ່າເອົາທັງດິນນີ້ ແລ້ວກໍເອົາທັງດິນທົດແທນຢູ່ພຸ້ນ ໂດຍທີ່ເຮົາບໍ່ໄດ້ຊື້ໃໝ່ນຳລາວ. ເຂົ້າໃຈແລ້ວເນາະ ເຂົ້າໃຈນຳກັນບັດນີ້. ເມື່ອຍອະທິບາຍແລ້ວເຮົາກໍ ບາງຄົນກໍວ່າ ໂອ້ຍ ໄປຟ້ອງໄປເຟ້ງຫັ້ນ ເຮົາກໍບໍ່ຢາກໃຫ້ມັນເກີດບັນຫາແບບນັ້ນຫັ້ນນະ ມັນຫຍຸ້ງມັນຍາກ. ແລ້ວກໍມັນເສຍໃຈກັນ ແບບເຮົາກໍບໍ່ຮູ້ເນາະ ຄົນຜິດຖຽງກັນມັນເຮັດໄດ້ທຸກຢ່າງຫັ້ນນະ. ເຮົາກໍບໍ່ແມ່ນຄົນແຖວນີ້ ເຮົາກໍບໍ່ຢາກຜິດຢາກຖຽງ ມີແຕ່ອັນໃດພໍເຮົາລົມກັນໄດ້ກໍລົມ. ນັ້ນແຫຼະ ອາລິຕາຈຶ່ງບໍ່ຢາກຕັດສິນໃຈໄວໃນຕອນທີ່ເກີດບັນຫາໃໝ່ໆ ຄືລາວຂໍສະເໜີລາວກໍຄືສົ່ງເຮົາຄືນ 50 ລ້ານ ອາລິຕາກໍວ່າບໍ່ ຈັ່ງໃດກໍບໍ່ ກໍເລີຍເມືອບ້ານໄປປຶກສາພໍ່ແມ່ ແລ້ວກໍບວກກັນກັບອາລິຕາລົງໄປປະກວດແດ່ ແລ້ວກໍຫຼາຍວຽກຫຼາຍງານຫຼາຍຢ່າງກໍຜ່ານມາ 5-6 ເດືອນ ເຮົາກໍຫາກະວ່າງ ແລ້ວກໍລົງມາເຄຍກັນເລື່ອງນີ້ ເພື່ອໃຫ້ມັນຕົກແຕກຊະ. ເພາະວ່າປີ 2026 ຊິເຂົ້າມາແລ້ວ ສ່ວນປີ 2025 ສິ່ງໃດທີ່ມັນຄ້າງຄາ ຫຼືມັນບໍ່ດີ ເຮົາກໍຢາກໃຫ້ມັນຫວິດໄປ. ນັ້ນແຫຼະທຸກຄົນ ມີແຕ່ເຮົາຊິຂໍລາໄປກ່ອນເດີ. ຂອບໃຈທຸກຄົນທີ່ແນະນຳ ແລ້ວກະຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບເຮົາ. ຝາກເບິ່ງໂຄສະນາໃຫ້ເຮົາແດ່ເດີ. ບາຍບາຍ. ໃນຫ້ອງສະຕູ. ໂຢ.